ພາກລັດ, ເອກະຊົນ ແລະ ກຸ່ມຊາວກະສິກອນ ຮ່ວມແລກປ່ຽນບົດຮຽນເຊິ່ງກັນແລະກັນ ໃນການພັດທະນາຕ່ອງໂສ້ມູນຄ່າໄມ້ສັກແບບຍືນຍົງ ເພື່ອປະກອບສ່ວນໃນການພັດທະນາໃຫ້ກຸ່ມຊາວກະສິກອນຂອງບັນດາປະເທດໃນຕອນລຸ່ມແມ່ນ້ຳຂອງໃຫ້ມີຄວາມຍືນຍົງ. ເຂົ້າຮ່ວມກອງປະຊຸມຄັ້ງນີ້ມີທ່ານ ຈັນສະໝອນ ພົງອຸດົມ ຮອງຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ມີບັນດາອົງການຈັດຕັ້ງສາກົນ, ຄູ່ຮ່ວມງານ ແລະ ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ. ກອງປະຊຸມໃນຄັ້ງນີ້ເປັນເວທີສົນທະນາກ່ຽວກັບກາລະໂອກາດ ແລະ ບັນຫາສິ່ງທ້າທາຍຕ່າງໆ ໃນການພັດທະນາຕ່ອງໂສ້ມູນຄ່າຂອງໄມ້ສັກໃນລາວໃຫ້ມີຄວາມຍືນຍົງ, ໂດຍການທົບທວນບົດຮຽນ ແລະ ປະສົບການຜ່ານມາ ຈາກການສົ່ງເສີມຄຸ້ມຄອງ ແລະ ຈັດສັນໄມ້ສັກໃຫ້ມີຄວາມຍືນຍົງ ລະຫວ່າງພາກລັດ, ເອກະຊົນ ແລະ ກຸ່ມຊາວກະສິກອນ, ໂດຍສະເພາະແມ່ນການສົ່ງເສີມຕິດພັນທາງດ້ານວິຊາການ ເພື່ອຊອກໃຫ້ເຫັນກາລະໂອກາດ ແລະ ບັນຫາສິ່ງທ້າທາຍໃນຕ່ອງໂສ້ມູນຄ່າໄມ້ສັກຂອງລາວ ເພື່ອແລກປ່ຽນ ແລະ ປະກອບສ່ວນໃນການພັດທະນາໃຫ້ກຸ່ມຊາວກະສິກອນຂອງບັນດາປະເທດໃນຕອນລຸ່ມແມ່ນ້ຳຂອງໃຫ້ມີຄວາມຍືນຍົງ. ໄມ້ສັກເປັນໄມ້ທຳມະຊາດຊະນິດໜຶ່ງ ຢູ່ໃນບຸລິມະສິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໄມ້ສັກທຳມະຊາດໃນລາວມີເນື້ອທີ່ທັງໝົດ 70,000 ເຮັກຕາ ໃນປີ 1970. ມາຮອດປີ 2010 ໄມ້ສັກທຳມະຊາດມີເນື້ອທີ່ປະມານ 1,500 ເຮັກຕາ, ສ່ວນໃຫຍ່ແມ່ນກະຈາຍຢູ່ເຂດປ່າສະຫງວນແຂວງໄຊຍະບູລີ. ນອກຈາກປ່າສະຫງວນທຳມະຊາດ, ໄມ້ສັກໄດ້ມີການປູກຫຼາຍໃນເຂດພາກເໜືອຂອງລາວ, ໂດຍສະເພາະແຂວງຫຼວງພະບາງ, ແຂວງບໍ່ແກ້ວ, ເຊິ່ງມີເນື້ອທີ່ປະມານ 36,000 ເຮັກຕາ. ລັດຖະບານໄດ້ກຳນົດເປົ້າໝາຍໃນການເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ. ຊາວກະສິກອນຂະໜາດນ້ອຍໃນເຂດພາກເໜືອຂອງລາວ ແມ່ນໄດ້ເພິ່ງພາສວນປູກໄມ້ສັກໃນການສ້າງລາຍຮັບໃນການດຳລົງຊີວິດ, ເຊິ່ງມັນໄດ້ສ້າງວຽກເຮັດງານທຳ, ການຂາຍໄມ້ ແລະ ການປູກໄມ້ຂອງຊາວກະສິກອນ.